ທະນາຄານແຫ່ງ ສປປ ລາວ ຕັດສິນໃຈປັບຫຼຸດອັດຕາດອກເບ້ຍພື້ນຖານລົງອີກ 0.5% ເປັນ 8.5% ຕໍ່ປີ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຈາກຜົນກອງປະຊຸມຂອງຄະນະກຳມະການນະໂຍບາຍເງິນຕາຄັ້ງທີ 4 ປະຈຳປີ 2025 ທີ່ຈັດຂຶ້ນໃນຕອນເຊົ້າຂອງວັນທີ 20 ພະຈິກ 2025 ທີ່ທະນາຄານແຫ່ງ ສປປ ລາວ ໂດຍການໃຫ້ກຽດເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ປະທານຄະນະກຳມະການນະໂຍບາຍເງິນຕາ. ພ້ອມນັ້ນຍັງມີຮອງປະທານ, ກຳມະການ, ຄະນະຜູ້ວ່າການທະນາຄານແຫ່ງ ສປປ ລາວ, ຄະນະກົມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອປະເມີນຜົນການຈັດຕັ້ງປະຕິບັດມະຕິຂອງຄະນະກຳມະການນະໂຍບາຍເງິນຕາຄັ້ງທີ 3 ປະຈຳປີ 2025, ຜົນການຈັດຕັ້ງປະຕິບັດບັນດາເຄື່ອງມືນະໂຍບາຍເງິນຕາ ແລະ ທິດທາງການດຳເນີນນະໂຍບາຍເງິນຕາໃນຕໍ່ໜ້າຂອງທະນາຄານແຫ່ງ ສປປ ລາວ. ພ້ອມນັ້ນ, ທີ່ປະຊຸມຍັງໄດ້ຮັບຟັງການລາຍງານການຈັດຕັ້ງປະຕິບັດນະໂຍບາຍທາງການເງິນ ແລະ ການຄຸ້ມຄອງໜີ້ສິນຕ່າງປະເທດ ແລະ ທິດທາງແຜນການໃນປີ 2026. ຜ່ານການລາຍງານການປະຕິບັດນະໂຍບາຍທີ່ກ່າວມານັ້ນ, ຄະນະກຳມະການນະໂຍບາຍເງິນຕາເຫັນວ່າ ໃນໄລຍະ 10 ເດືອນປີ 2025 ສະພາບເສດຖະກິດຂອງ ສປປ ລາວ ຍັງສືບຕໍ່ປະເຊີນໜ້າກັບຄວາມສ່ຽງຫຼາຍດ້ານ, ເປັນຕົ້ນແມ່ນ ການຂະຫຍາຍຕົວຂອງເສດຖະກິດສາກົນທີ່ຄາດວ່າຈະຊ້າລົງ, ການປັບຫຼຸດອັດຕາດອກເບ້ຍນະໂຍບາຍຂອງບັນດາທະນາຄານກາງໃນພາກພື້ນ ແລະ ສາກົນ, ຄວາມຜັນຜວນຂອງອັດຕາແລກປ່ຽນ, ຄວາມຕ້ອງການເງິນຕາຕ່າງປະເທດເພື່ອຊຳລະໜີ້ສິນຕໍ່ຕ່າງປະເທດຍັງສູງ, ພື້ນຖານເສດຖະກິດພາຍໃນຍັງບໍ່ເຂັ້ມແຂງ, ສະພາບຄ່ອງຂອງທະນາຄານທຸລະກິດ ແລະ ການສະໜອງສິນເຊື່ອຂອງລະບົບທະນາຄານ ຍັງບໍ່ສະທ້ອນໃຫ້ເຫັນເຖິງຄວາມເຂັ້ມແຂງຂອງການຜະລິດພາຍໃນ. ພ້ອມດຽວກັນນັ້ນ, ສິນເຊື່ອຍັງມີທ່າອ່ຽງຂະຫຍາຍຕົວຊ້າ. ເຖິງແມ່ນວ່າຈະມີຄວາມທ້າທາຍທັງຈາກພາຍໃນ ແລະ ພາຍນອກກໍຕາມ, ແຕ່ທ່າອ່ຽງອັດຕາເງິນເຟີ້ໃນໄຕມາດ 4 ຍັງຄາດວ່າຈະຢູ່ໃນລະດັບຕ່ຳປະມານ 5%. ສະນັ້ນ, ເພື່ອຮັກສາສະຖຽນລະພາບທາງດ້ານເງິນຕາໃຫ້ໝັ້ນທ່ຽງ, ຄະນະກຳມະການນະໂຍບາຍເງິນຕາ ຈຶ່ງເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າດັ່ງນີ້: ໜຶ່ງ, ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, ໂດຍປັບຫຼຸດ 0.5% ຈາກເບື້ອງຕົ້ນ 9% ຕໍ່ປີ ມາເປັນ 8.5% ຕໍ່ປີ. ສອງ, ເຫັນດີຕໍ່ທິດທາງແຜນການດຳເນີນວຽກງານນະໂຍບາຍເງິນຕາປະຈຳປີ 2026. ໃນນີ້ ຈະສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມ, ໂດຍການທົບທວນ ແລະ ປັບປຸງກົນໄກຂອງບັນດາເຄື່ອງມືນະໂຍບາຍເງິນຕາ ເປັນຕົ້ນ ອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ, ອັດຕາສ່ວນເງິນແຮຝາກບັງຄັບ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນຂອງທະນາຄານແຫ່ງ ສປປ ລາວ ໃຫ້ສອດຄ່ອງຕາມສະພາບເສດຖະກິດຕົວຈິງ. ພ້ອມນີ້ ຈະສືບຕໍ່ດຳເນີນນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍສືບຕໍ່ຮັກສາຂອບອັດຕາແລກປ່ຽນຂອງທະນາຄານທຸລະກິດໃນລະດັບບວກລົບ 6.5% ແລະ ກຳນົດອັດຕາແລກປ່ຽນອ້າງອີງປະຈຳວັນຂອງທະນາຄານທຸລະກິດໃຫ້ມີຄວາມຍືດຫຍຸ້ນຂຶ້ນ ແລະ ຮັກສາໄດ້ສະຖຽນລະພາບຄ່າເງິນກີບໃຫ້ໝັ້ນທ່ຽງ, ພ້ອມທັງຕິດຕາມການເໜັງຕີງຂອງອັດຕາແລກປ່ຽນແຕ່ລະໄລຍະ ເພື່ອບໍ່ໃຫ້ກະທົບຕໍ່ອັດຕາເງິນເຟີ້. ສາມ, ຮັບຮອງການຈັດກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງສະພາບໍລິຫານຂອງທະນາຄານແຫ່ງ ສປປ ລາວ ປະຈຳປີ 2026 ຈຳນວນສີ່ຄັ້ງ, ເຊິ່ງກອງປະຊຸມແຕ່ລະຄັ້ງ ພາກສ່ວນກ່ຽວຂ້ອງຈະຕ້ອງລາຍງານຕິດພັນກັບມາດຕະການຄຸ້ມຄອງລາຄາສິນຄ້າ, ມາດຕະການຍົກເວັ້ນພາສີອາກອນ ແລະ ການແກ້ໄຂບັນຫາສິນຄ້ານອກລະບົບທີ່ເຮັດໃຫ້ລາຍຮັບລັດຖະບານສູນເສຍໄປ. ສີ່, ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ, ໂດຍມອບໃຫ້ກົມກ່ຽວຂ້ອງຂອງທະນາຄານແຫ່ງ ສປປ ລາວ ແລະ ກະຊວງການເງິນ ໃນການປະຕິບັດວຽກດັ່ງກ່າວໃຫ້ດີຂຶ້ນ, ໂດຍສະເພາະການປະຕິບັດການໂອນເງິນພາຍໃນມື້ຖັດໄປ ຫຼື T+1 ເພື່ອບໍ່ໃຫ້ເງິນຄ້າງຢູ່ບັນຊີຕົວແທນ. ຫ້າ, ສືບຕໍ່ປະສານສົມທົບ, ແລກປ່ຽນຂໍ້ມູນ ແລະ ດຳເນີນນະໂຍບາຍການເງິນເງິນຕາ ແລະ ມາດຕະການຄຸ້ມຄອງລາຄາສິນຄ້າ ໃຫ້ມີຄວາມຄ່ອງຕົວ ແລະ ກຳສະພາບໄດ້ໃນແຕ່ລະໄລຍະ ເພື່ອດຳເນີນນະໂຍບາຍໃຫ້ສອດຄ່ອງກັນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.